ກໍທັກທາຍສະບາຍດີຕອນເຊົ້າໆເນາະທຸກຄົນເນາະ. ມື້ນີ້ສາວພິມກະຊິກຽມເຄື່ອງໄປຕະຫຼາດທຸກຄົນເອີຍ. ໄປເບິ່ງໄປຊົມນຳກັນເນາະ ບັນຍາກາດຕະຫຼາດນັ້ນເປັນແນວໃດທຸກຄົນ. ໃສ່ຖົງຢາງແລ້ວຮຽບຮ້ອຍນະທຸກຄົນ. ນີ້ເຄື່ອງເຮົາກໍແລ້ວເປັນທີ່ຮຽບຮ້ອຍເນາະທຸກຄົນເນາະ. ບັດນີ້ກໍຊິໄດ້ໄປເນາະ. ໄປທຸກຄົນ ບັດນີ້ກໍຊິໄດ້ໄປເນາະ. ນີ້ທຸກຄົນ ມາຮອດຕະຫຼາດເປັນທີ່ຮຽບຮ້ອຍເນາະ. ກາຍມາເຮືອນເອື້ອຍ ເພິ່ນຝາກຂອງກົບ ຖົງຂຽດ ແລ້ວກໍຫອຍເນາະທຸກຄົນ. ໄປ ໄປລຸ້ນນຳກັນວ່າສາວພິມຊິມີບ່ອນນັ່ງບໍ່ເນາະມື້ນີ້ເນາະ. ໄປຫາບ່ອນນັ່ງກ່ອນທຸກຄົນ ແລ້ວຈັ່ງມາເອົາເຄື່ອງເນາະ. ແປບໆ ຊິມີບ່ອນນັ່ງຢູ່ບໍ່ຂ້ອຍນະມື້ນີ້ນະ? ເອີຍ ມາ ເຈັບຕີນ. ຮະ? ບໍ່ມີອຶ່ງໃດ. ພໍດີຍະນີ້ກໍໄປເລາະເບິ່ງກ່ອນເດີ. ນີ້ໄດ້ແລ້ວບ່ອນນັ່ງ. ເຮີ້ຍ ໝ່ອງນີ້ນະ ມີເພິ່ນນັ່ງບໍ່? ຢາກນັ່ງນຳເດີ. ມາສາຍຄູ່ມື້ດອກຂ້ອຍນະ ຢ່າມາແຕ່ເຊົ້າ ຄູ່ໝູ່ພັດກຽມເຄື່ອງມາສາຍຄືເກົ່າ. ສາດເຮົາກໍປູແລ້ວຮຽບຮ້ອຍແລ້ວເນາະ. ສາວພິມກໍກັບໄປເອົາເຄື່ອງອີກກ່ອນທຸກຄົນ ບັດນີ້ກໍໄດ້. ເອົາເຄື່ອງອອກມາຢາຍເນາະ ບັດນີ້ກະດີ. ຂດໃນຖົງຊາວເຮີ້ຍ ຫຼາຍເດ້. ປາກະມີບໍ່? ໂຕດຽວ. ມັນຍັງລະໄດ້ຂາຍແຈ້ງພຸ້ນແຫຼະ. ມັນມີເປັງ 10,000 ເນາະທຸກຄົນເນາະ. ເອົາມາເລີຍ ເອົາເລີຍ ຫຼາຍໆ ຢູ່ 10,000 ໂອ້ ໂທລະສັບເອົາເລີຍ ໂທ 5,000 5,000 ບໍ່ເອົາຫຼາຍດອກ ຮະ ກິນແລ້ວເຫັນເທວະດາ. ເວົ້າຂະໜາດໃຫຍ່ເນາະ ກິນແລ້ວເຫັນເທວະດາ ເຂົາເວົ້າໄດ໋. ລອງເບິ່ງດູ. ບໍ່ແລະ ຈະເຫັນ. ຢາຍເຄິ່ງແລ້ວກະແຈ້ງເປັນທີ່ຮຽບຮ້ອຍເນາະທຸກຄົນ ບາດນີ້ກະດີ ກະດີ. ໂອ້ຍ ທຸກຄົນ ເຄິ່ງສາວພິມກະຢາຍແລ້ວເປັນທີ່ຮຽບຮ້ອຍເນາະ. ບັນຍາກາດກະຕອນເຊົ້າໆ ກະຄົນກະກຳລັງມາ ກຳລັງເລີ່ມທະຍອຍມາແລ້ວເນາະ ຈົນຊິບໍ່ຢາກມີບ່ອນນັ່ງເນາະທຸກຄົນເນາະ ເຕັມເບິດເລີຍ ຊິເລີກະດີ. ຝົນກະເຮັດຄືຈະຕົກນີ້ເນາະ ຈັກໜ້ອຍກະ ລົງນີ້ກະເປະແຫຼະ. ຢ່າຊື້ຢ່າມາເນາະ. ຍາຍນ້ອຍເພິ່ນກໍເຮັດເນາະ ຄ່າຊອຍຂະເຈົ້າ ຄົນກໍເລີ່ມມາຫຼາຍແລ້ວທຸກຄົນເລີຍ. ສາວພິມກໍບໍ່ໄດ້ໄປເລາະຊ້ຳເນາະ ຄ່ານັ່ງຂາຍເຄື່ອງ ເພິ່ນຂາຍກໍຂາຍຍາກໆ. ວ້າ ທຸກຄົນເນາະ ໄດ້ຂາຍເຄື່ອງກະສ່ຳສຸດທ້າຍເນາະ ຝົນກະເລີ່ມຕົກແລ້ວ ເຄື່ອງກະຍັງຫຼາຍເຕີບເນາະ ຂາຍບໍ່ໝົດນະທຸກຄົນນະ. ຝົນກະໄລ່ແລ້ວ ຝົນມາແລ້ວ. ເຮັດເລີຍຂ້ອຍນະ ຈ້ອງບໍ່ມີ ບໍ່ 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 ເວົ້າເຍາະ ເວົ້າເຍາະ ບໍ່ ບໍ່. ຝົນໄລ່ແລ້ວນະທຸກຄົນເນາະ ບາດນີ້ເຮົາກໍຊິໄປຊື້ຈອງເນາະທຸກຄົນເນາະ. ຝົນຕົກແລ້ວກໍໄດ້ໂອກາດຊື້ຈອງເລີຍບາດນີ້. ອັນເທົ່າໃດຄັນຮົມນະ ຈອງນີ້ນະ ສາວ ອັນເທົ່າໃດນີ້ນະ? ໂຕໃຫຍ່ເດ້ ຫຼຸດບໍ່ໄດ້ບໍ່? 50 ໄດ້ບໍ່? ຮະ? ນີ້ເພິ່ນຫຼຸດແລ້ວທຸກຄົນ ເພິ່ນຊິເອົາຈອງເລີຍແລ້ວເນາະ. ວ້າວ ກາງຈອງໃໝ່ນີ້. ສາວພິມກໍຄິດຈະຊື້ຢູ່ເນາະ ແຕ່ຍັງບໍ່ໄດ້ໂອກາດຊື້ຈອງ ກໍເລີຍຊື້ມື້ນີ້ແຫຼະທຸກຄົນ. ຂາຍໄປຂາຍມາກໍຄືຈະໝົດແລ້ວທຸກຄົນເອີຍ ຂາຍຫຼຸດຂາຍເລເນາະ ຕອນສຸດທ້າຍກໍໄດ້ ແຕ່ສາວພິມການເລີຍບໍ່ໄດ້ຖ່າຍທຸກຄົນເອີຍ ຕອນເລີຍບໍ່ໄດ້ຖ່າຍຄລິບເນາະ. ຍັງໜ້ອຍດຽວໜຶ່ງ ແຕ່ລະອັນກໍດີ ຄືຊິເຍອະໄດ້ມື້ແລ້ວ ເຢ້ໆ. ຈອງຊື້ມາແລ້ວກັນນະ ແດດອອກທຸກຄົນເອີຍ ສົງໄສຝົນຢ້ານຈອງເນາະ ຢ້ານຄັນຮົມສາວພິມ. ຊື້ຈອງມາແລ້ວ ຝົນນະຢ່າແລ້ວ. ສາວລານ້ອຍທຸກຄົນ ເພິ່ນເກັບເຄື່ອງຢູ່ເນາະ. ບໍ່ໝານ ບໍ່ໝານ ວ່າແຕ່ຈະໝົດລະເດ້. ແປດແລ້ວ ຄົນກໍເມືອຫຼາຍແລ້ວເນາະ ຄົນຂາຍກໍດີ ຄົນຊື້ກໍຊິບໍ່ມີແຫຼະ. ສາວພິມກໍຊິໄດ້ເມືອແລ້ວເນາະທຸກຄົນເນາະ ເຄື່ອງກະເຫຼືອກະບໍ່ຫຼາຍເນາະ. ເອົາໝີ່ໄປໃຫ້ເອື້ອຍໄພກ່ອນ ເອົາເຄື່ອງມາໃຫ້ເພິ່ນເນາະ. ຜູ້ເຈົ້າເພິ່ນຈັກຢູ່ຊິເດີເນາະ. ຈັກມາໄປແລ້ວ. ເມືອ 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 ປະ ເມືອ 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 ເມືອບໍ່? ອ່ະລະໜ້ອຍ ເອົາມາໃຫ້ແມ່ເຖົ້າ ຍັງບໍ່ໄດ້ໃຫ້ຈັກເທື່ອເລີຍ ເທື່ອໜ້າກ່ອນ. ໂດຍ ໂດຍ. ສາວລະໜ້ອຍເພິ່ນໄປເອົາມະມ່ວງໃຫ້ສາວພິມເນາະທຸກຄົນເນາະ ຖົງບໍ່ເຍີະເນາະ. ຫາກະເອົານຳໃນສາວມາປູກ ຫາກຳລັງຕິດ ຫາເອົາ ບໍ່ປະຕິເສດເລີຍ. ເພິ່ນໃຫ້ໂຕໂຕເພິ່ນເນາະ ແຕ່ລະອັນບໍ່ໄດ້ຂາຍແລ້ວກໍດີ. ຄັກ ບັນຍາກາດຕະຫຼາດເຮົາ ຖາມພີ່ກົມ. ຊິເມືອກະແວ່ມາຊື້ໝາກແຕງເນາະ ເຄື່ອງປູກກ່ອນທຸກຄົນເອີຍ. ເທົ່າໃດນີ້ນະ? ເອົາສາມອັນ. ເທົ່າໃດນີ້ນະ? ເອົາປ່ອງນີ້ພ້ອມ ໃສ່ຖົງ ໃສ່ຖົງນຳກັນນີ້ກໍໄດ້. ເຄື່ອງປູກເຮົາກໍຊື້ແລ້ວ ເລາະຫາຊື້ເຄື່ອງກັນເນາະທຸກຄົນເນາະ. ຄົນຂາຍເຄື່ອງເພິ່ນກໍເມືອໝົດແລ້ວ. ໄປ ເຮົາກໍເມືອບັດນີ້ ເມືອນຳທຸກຄົນ. ມີເມືອນຳ ກໍໝົດລົດໄຖເຂົາກໍເຂົາບໍ່ໄດ້ເອົາ. ລົດໄຖເພິ່ນເຕັມແລ້ວເນາະ ບໍ່ມີລົດເມືອແລ້ວ. ໄປ ເມືອນຳກັນຊັ້ນນະ. ໄປ ຂຶ້ນລົດ ໄປ ເມືອບັດນີ້ທຸກຄົນ. ແລ້ວບໍ່? ແລ້ວ ມີແລ້ວ. ນະ ສູ່ແວ່ສົ່ງແມ່ຢູ່ນີ້ນະທຸກຄົນເນາະ. ສາວພິມກໍຊິໄດ້ເມືອແລ້ວ. ເຮົາບໍ່ເອົານຳດອກເງິນນະແມ່ເອີຍ. ບໍ່ ບໍ່ເອົາ. ເພິ່ນ ສາວພິມລືມຈອງ ເພິ່ນຍ່າງເອົາຈອງມາໃຫ້ສາວພິມທຸກຄົນ. ສາວພິມກໍຂີ້ລືມເດ້ເນາະ. ໄປ ເມືອບັດນີ້ ມາຮອດເຮືອນເປັນທີ່ຮຽບຮ້ອຍແລ້ວທຸກຄົນເນາະ. ໂອ້ຍ ລຸງຕຸງນັງແຕ່ຊິເຄື່ອງກໍດີ. ມາມີດິບກະມີ ຫາບໍ່ໄດ້ຂາຍ ໄດ້ຂາຍສອງກ່ອງໜຶ່ງ ເຮັດສີ່ກ່ອງ ສອງກ່ອງ 15 ມັນບໍ່ໄດ້ຂາຍນະ. ອ່ະເດ ນ້ຳຫວານ ນ້ຳຫວານນະ. ມະມ່ວງສາວລະນ້ອຍເຮີ ອັນນີ້ນະ ລູກສາວເພັດເຮີ. ອັນນີ້ນະ ພີ່ພັນເຮີ ຜັກບົວລະພາ ຊື້ຈອງ. ຝົນຕົກເຊົ້ານີ້ນະ. ກວດເບິ່ງເງິນເຈົ້າຂອງດູ ກວດເບິ່ງເງິນເດີທຸກຄົນ ມັນຊິເຫຼືອຢູ່ບໍ່ເງິນສາວພິມມາເນາະ. ເງິນຊື້ເງິນຂາຍນະ ຄືຊິບໍ່ເຫຼືອ ເງິນເອົາໄປແຕ່ເຮືອນກໍໝົດ. ຍັງເຫຼືອເທົ່າໃດວະ? ໂຄດເດ ນີ້ ແໜບໜຶ່ງນະ ເງິນມຸມ ແໜບໜຶ່ງເງິນທີ່ ມີໃບ 50 ນະ ເງິນທີ່ ເງິນຂາຍຫອຍກັບຂາຍກົບຂາຍຂຽດມັນຫັ້ນແຫຼະ. ເອົາເງິນ ຝາກເງິນໄປໃຫ້ເອື້ອຍເນາະ ເພາະວ່າແມ່ສາວພິມຊິໄປສວນເຂົາເອື້ອຍເພິ່ນເນາະ. ໄປຫາໝູ່ມັນແລ້ວ ມັນບໍ່ເຫັນໝູ່ມັນນະ ວ່າຜູ້ໄປເຮືອນແມ່ມົນພຸ້ນ. ຈົບຄລິບພຽງເທົ່ານີ້ເນາະທຸກຄົນ. ສະບາຍດີ ແລະກໍສະຫວັດດີໝົດສູ່ຜູ້ສູ່ຄົນເນາະ.